ເຈົ້າ ຕົວໃດເປັນພາສາອັງກິດ ນ້ອງເພິ່ນເດີ ອັນນີ້ຄືນ້ອງພຸດ ແລ້ວກໍຜູ້ນັ້ນກໍຄືນ້ອງຄິວເດີ ກໍຄືຢູ່ໃນໝູ່ບ້ານກັນດອນທ່າແຕງເດີພີ່ນ້ອງ. ຜູ້ໃດທີ່ສົນໃຈເນາະ ນ້ອງໆເພິ່ນຍັງໂສດຢູ່ເດ້. ອັນນີ້ກໍຄືແມ່ ດັບໜຶ່ງຕ້ອງໄປຂໍນຳແມ່ກ່ອນເດີ ຄັນຢາກໄດ້ລູກສາວເຂົາເດີ. ແມ່ເພິ່ນກໍຍັງງາມຢູ່ເດ້ ທຳມະດາດອກ. ບາງທີເຈົ້າບໍ່ຢູ່ເຮືອນເດ້ເນາະ ໄດ້ຮັບຈາກ. ສະບາຍດີ ຕອນນີ້ກໍມາພໍ້ກັບບ່າວໂມຍຄືເກົ່າ. ຕອນນີ້ບ່າວໂມຍຢູ່ໃນໝູ່ບ້ານກັນດອນເນາະ ແຕ່ອັນນີ້ກໍຄືເສັ້ນທາງທີ່ເຮົາຈະເຂົ້າໄປໃນໝູ່ບ້ານກັນດອນ ແລະນີ້ກໍເປັນວິວທີ່ສວຍງາມມາກພີ່ນ້ອງ. ນີ້ວິວຍາມແລງ ຊ່ວງນີ້ເຂົາເຈົ້າກໍກຳລັງຊິດຳນານະພີ່ນ້ອງ. ຊ່ວງນີ້ກໍຄືຊິເດືອນ 7 ແລ້ວ. ອັນນີ້ຄືວິວເດີພີ່ນ້ອງ ບັນຍາກາດລອບໆຢູ່ພຸ້ນກໍຈະມີພູພີ່ນ້ອງ. ນີ້ຄືເສັ້ນທາງທີ່ເຮົາຈະເຂົ້າໄປເນາະ ແຕ່ເຮົາກໍຈະເຂົ້າໄປເບິ່ງນຳກັນ ຫຼືໄປຊົມນຳກັນພີ່ນ້ອງ. ໂອເຄ ໄປເລີຍ. ນີ້ຄືບັນຍາກາດລອບໆພີ່ນ້ອງ ໃນໝູ່ບ້ານກັນດອນເນາະ. ບັນຍາກາດຍາມແລງຫັ້ນນະ ກໍຈະແມ່ນໂຮງຮຽນທີ່ເຂົາເຈົ້ານອນ. ຄັ້ງແລກໃນຊີວິດ ຄັ້ງແລກໃນຊີວິດ. ພໍດີບ່າວໂມຍກໍເຄີຍໄປຢູ່ໃນກັນດອນກະລຶມ ແລະ ກັນດອນທ່າແຕງອີກເນາະ. ອັນນີ້ຄືກັນດອນທ່າແຕງເດີ ແຕ່ວ່າກັນດອນກະລຶມກໍມີຄືກັນ. ບັນຍາກາດໃນຍາມແລງນີ້ເນາະພີ່ນ້ອງ ໝູ່ບ້ານນີ້ກໍຈະແມ່ນມີເຂົາເຮັດຮອຍນີ້ເນາະ. ບ່າວໂມຍກໍບໍ່ຮູ້ວ່າຮອຍຫຍັງເນາະ ເຂົາເຮັດເນາະ. ນີ້ ອັນນີ້ຄືເຂົາເຕະຕໍ່ນະພີ່ນ້ອງ. ບັນຍາກາດລອບໆປະມານນີ້ແຫຼະ. ເຈົ້າມາແຕ່ ມາແຕ່ ນາໄດ໋ ມາແຕ່ໄຖນາ. ນີ້ເນາະ ເຮົາກໍຈະເຂົ້າໄປໃນໝູ່ບ້ານນີ້ເນາະ. ເບິ່ງວ່າຕອນແລງ ຍາມແລງນີ້ເຂົາເຈົ້າເຮັດຫຍັງ ເຮົາກໍຈະເບິ່ງເນາະ ໃນໝູ່ບ້ານກັນດອນ ເປັນຊົນເຜົ່າກະຕູເດີ. ນີ້ກໍງາມເຕີບນະພີ່ນ້ອງ ມັນມີ ຈັກເຂົາຮອຍຫຍັງລະ ເຂົາເຮັດໄມ້ສອດໃຫ້ເນາະ. ບັນຍາກາດກໍມ່ວນຫຼາຍຢູ່ນີ້ພີ່ນ້ອງ. ອ້າຍມາແຕ່ໃສ? ສາລະວັນ. ມື້ນັ້ນກໍມາຫຼິ້ນຢູ່ເລີຍ ວ່າຂ້ອຍກໍເຄີຍໄປຫຼິ້ນຢູ່ບ້ານກັນດອນທ່າແຕງ. ນັ່ງຕຽງ. ບໍ່ໄດ້ ນີ້ກໍໄດ້ ບໍ່ເປັນຫຍັງດອກ. ດຽວພໍພວກເອື້ອຍໆເພິ່ນເນາະ ສູບກອກເນາະ. ນີ້ກໍຄືເຂດນີ້ເຂົາເຈົ້າກໍຈະສູບກອກເນາະ ເປັນວັດທະນະທຳ. ກໍຫອມເດ້ ແຕ່ວ່າບໍ່ກ້າສູບ ຫອມຢູ່. ຕອນເຮົາບໍ່ເຄີຍໄດ້ຍິນກິ່ນ ມັນກໍຮູ້ສຶກວ່າເໝັນໆ ແຕ່ວ່າເຮົາເຄີຍ ເຮົາລຶ້ງແລ້ວກໍບໍ່ເໝັນປານໃດເນາະ. ເຫັນຂ້ອຍໄປຢູ່ກະລຶມເຂົາສູບກອກ ທຳອິດນີ້ເໝັນ ບັດເຮົາຢູ່ດົນໆກໍບໍ່ປານໃດ ມັນເຄີຍແຫຼະ. ລູກເປັນຄົນທາງໃດ? ສາລະວັນ. ສາລະວັນ. ແມ່ນ. ດົນແລ້ວເນາະ ຍ້າຍມາຢູ່ນີ້ດົນແລ້ວເນາະ. ດົນ ປີ 96. ປີ 96. ໂອ້ ປີ 96 ກໍຄື 20 ປາຍແລ້ວເນາະ. ນັ້ນແຫຼະ ແຕ່ວ່າຢູ່ກັນດອນພຸ້ນກໍຍັງຫຼາຍເດ້ ປະມານ 20 ປາຍຄອບຄົວນີ້ແຫຼະ. ກໍຫຼາຍຢູ່ແຫຼະ. ແຕ່ວ່າຢູ່ນີ້ກັບຢູ່ພຸ້ນຕົວໃດຫຼາຍກວ່າກັນ? ຢູ່ນີ້ເນາະ. ແຕ່ ພຸ້ນກໍບໍ່ໄດ້ກິນເຂົ້າ. ແມ່ນໆ ຂ້ອຍໄປແລ້ວ ໄປຫັ້ນ. ກິນແຕ່ເຂົ້າອັນນັ້ນມັນ ເຂົ້າມັນເຂົາກໍຍັງໄປເອົາຢູ່ບ້ານລຸ່ມຫັ້ນນະ. ເຂົາເຈາະເອົາ. ແຕ່ວ່າຕອນນີ້ຍັງໄຄແນ່ໄດ໋ ເຂົາກຳລັງເຮັດເສັ້ນທາງ. ຢູ່ນີ້ຫັ້ນກິນເຂົ້າ. ເຮັດນາເນາະ ຢູ່ນີ້ເນາະ. ເຮັດນາ. ສະບາຍແລ້ວ ໄດ້ກິນເຂົ້າແລ້ວ. ເຮັດນາເຮັດສວນມັນ. ອໍ ບໍ່ໄດ້ຄືໝູ່ໄດ້ຫັ້ນ ໄດ້ແຕ່ຊ່ຳກິນນັ້ນແຫຼະ. ແຕ່ວ່າກໍຍັງໄຄແນ່ ບໍ່ຄືພີ່ນ້ອງຢູ່ກັນດອນຢູ່ທ່າແຕງຫັ້ນກໍອຶດອີ່ຫຼີເຂົາ. ວ່າຊິເຮັດສວນ ເຂົາກໍລ້ຽງຄວາຍຫຼາຍອີ່ຫຼີ. ໄປເຊໂນຢູ່ທ່າແຕງ. ເຂົາໄປຫຼິ້ນຊື່ໆ. ເມີນ ຮູ້ຈັກບໍ່? ເມີນ ມັນຊື່ຈັ່ງໃດເດ້? ອ້າຍເຫຼືອ ອ້າຍເຫຼືອເຮືອນລາວ. ຜູ້ຊາຍຫັ້ນນະ ຜູ້ເປັນຜົວ ອ້າຍເຫຼືອ ແລ້ວກໍເມຍນີ້ຊື່ບິວບໍ ປະມານນັ້ນແຫຼະ. ບໍ່ຮູ້ ບໍ່ຮູ້ເນາະ. ອັນນີ້ກໍບັນຍາກາດໃນຍາມແລງພີ່ນ້ອງ ກໍປະມານນີ້ແຫຼະ. ເດັກນ້ອຍຫຼິ້ນເຕະບານເຕະບອນ. ຄືບ່າວໂມຍກໍບໍ່ໄດ້ພໍ້ເຂົາຫຼາຍນຳເນາະ. ມ່ວນຫຼາຍ ໝູ່ບ້ານນີ້ມ່ວນເລີຍ. ມ່ວນຫຼາຍ ມ່ວນຫຼາຍ ມ່ວນຫຼາຍພີ່ນ້ອງ. ເຮືອນຢູ່ໃນກະລາງເຮືອນນະພີ່ນ້ອງ ເຕັມເລີຍເນາະ. ໃນເຂດຊົນເຜົ່າກໍຈະແມ່ນແບບນີ້ແຫຼະ ມີຟືນມີຫຍັງແຫຼະ ເອົາໄປປະກັບກະລາງເຮືອນ. ໃສລະເຮືອນແມ່? ໂອ້ ຕົວນີ້ບໍ່? ເຕັມພີ່ນ້ອງ ຟືນ ຈະເລາະໄປໃນໝູ່ບ້ານນີ້. ຈະມາເຈີນີ້ແຫຼະ ໝູ່ບ້ານນີ້ ນີ້ແຫຼະພີ່ນ້ອງ ກຳລັງລົງມາແຕ່ໄຖນາ. ມາແຕ່ນາແລ້ວກໍເປັນ ສະບາຍດີ ສະບາຍດີ ສະບາຍດີ. ໂອ້ ເຮັດຫຍັງອັນນີ້? ຢູ່ກອງຕະລາງເຮືອນ ເຮັດຫຍັງ? ຫາເຫົ່າກັນ ຫາເຫົ່າ. ໂອ້ ເນາະ ສຸກກອກພີ່ນ້ອງ. ອັນນີ້ກໍສຸກກອກ ເອີຍ ເອົາ ຊິເປັນກອກຊົນເຜົ່າໃດ໋ ຖ້າວ່າເຮົາໄປເຂດ ເຮັດເອງ ສຸກເອງພີ່ນ້ອງ. ຊິມີກະບົກ ຫຼືວ່າກອກນ້ອຍໆ ມີກອກສຸກຂອງເປັນຂອງຕົວເອງ. ເອົາ ຢູ່ນຳກັນຈັກຄົນແຫຼະ ຄອບຄົວເຮົາ? ແມ່ນ ເຈັດຄົນ. ເຈັດຄົນບໍ່? ມາແຕ່ໄຖນາບໍ່ນີ້? ແມ່ນ. ອໍ ນີ້ກໍໄດ້ພໍ້ເພິ່ນມາແຕ່ໄຖນາ. ຂຸດຈິລໍມາສອງສາມໂຕ. ອໍ ຄົນຈິລໍເອົາ. ຍ້າຍມາແຕ່ກັນດອນ ຖ້າກະລຶມປະມານຈັກປີແຫຼະ? ປະມານ 30. ໂອ້ ດົນເຕີບເນາະ. 2006 ບໍ່ແມ່ນ 96. 96 ເນາະ. 96 ອັນນີ້ກໍ 2020 26 26 30 ແລ້ວເນາະ. ແມ່ນ 30 ປີ 30 30 ປີ. ດົນເຕີບ. ແຕ່ວ່າຢູ່ພຸ້ນນີ້ຂ້ອຍໄປຍາກ ເສັ້ນທາງຍາກອີ່ຫຼີໄປ. ແມ່ນ ຍັງມີນະ ຍັງມີເຂົາກັບໄປຢູ່ຄືນ. ດຽວນີ້ປະມານ 200 ປາຍຄົນ 200 ປາຍຄົນບໍ່? ຢູ່ພຸ້ນບໍ່? ທຳອິດເຂົາກັບຫັ້ນປະມານ 70 ປາຍ. ແຕ່ວ່າຂະຫຍາຍແລ້ວເນາະ ພົນລະເມືອງເນາະ ສາກອນ. ອັນນີ້ຄອບຄົວຂອງພໍ່ໝົດບໍ່ນີ້? ແມ່ນ. ອໍ ຫຼານເຮືອນຫຼັງນັ້ນ. ອໍ ແຕ່ມາຫຼິ້ນຢູ່ ມາຫຼິ້ນຊື່ໆເນາະ ຢູ່ນີ້ເນາະ. ມາຫຼິ້ນ ເອີຍ ມານັ່ງຕັງ. ບໍ່ເປັນຫຍັງ ອັນນີ້ກໍໄດ້ ຊິຖ່າຍຫຼິ້ນເອງນະ. ຂ້ອຍກໍເຄີຍໄປຫຼິ້ນຢູ່ກັນດອນກະລຶມປະມານສອງເທື່ອນີ້ແຫຼະ. ແມ່ນ ໄປຖ່າຍຄລິບນີ້ແຫຼະ. ເປັນຄົນບ້ານໃດ? ຢູ່ສາລະວັນ. ມາຫຼິ້ນ ແຕ່ວ່າຢູ່ຫັ້ນມັນອຶດເຂົ້າ ເຫັນໄດ້ ເພາະວ່າເຂົາເຈົ້າກິນມັນ. ຢູ່ນີ້ຄືກັນ. ຄືກັນບໍ່? ຢູ່ບ້ານນີ້ບໍ່ອຶດດອກ. ແມ່ນ. ຢູ່ພຸ້ນອັນແມ່ນ ມັນກໍຍັງບໍ່ມີ. ອໍ ຍາກ ມັນກໍຍາກ. ມັນກໍຍັງຍາກ. ບໍ່ໄດ້ເມືອຢາມບ້ານບໍ່? ບໍ່. ອໍ ປີນັ້ນເຂົາເມືອ ເຂົາບໍ່ໄດ້ເມືອ. ປີ 2015 ບໍ່ 16 ບໍ່. ອໍ ເຂົາເຊບເດ້. ບ້ານເກົ່າ ບ້ານເກົ່າເຂົາເຊບ ບ້ານໃໝ່. ຂ້ອຍຢືນເບິ່ງເວລາເຂົາເມືອຢູ່ບ້ານກົກໄຮ ຂ້ອຍຢືນ. ຂ້ອຍກຳລັງໂປມນ້ຳຂຶ້ນໃສ່ລົດ. ມີແຕ່ວ່າແນວນັ້ນເດີອ້າຍ. ເດີ ໂຊກດີ ເດີ ໂຊກດີ ເດີນທາງຕໍ່. ເຮົາກໍຈະໄປຕໍ່ພີ່ນ້ອງ ກໍໄດ້ Nếu mà anh đi có lẽ này, ta có ngắn đi lắm. ໂອ້ ເຊັດຄັກແທ້ເນາະ ຄັກວ່າປານໃດ. ໂອ້ ທຳຄວາມສະອາດນີ້ ສະອາດເລີຍເນາະ ເຮືອນ ທາງນັ້ນກໍເຊັດ ທາງນີ້ກໍເຊັດ. ເພິ່ນມັກຄວາມສະອາດ ຢູ່ເຂດຊົນນະບົດບ້ານເພິ່ນ ເພິ່ນເຊັດເອົາຄັນໄດ້ນີ້ ຫຼັງຈາກມາແຕ່ສວນ ມາແຕ່ນາເນາະ ມາແຕ່ໄຮ່ພຸ້ນແຫຼະ. ໂອ້ ກຳລັງຊິເປັນຊັກເຄື່ອງ ເອົາ ບ້ານເພິ່ນກໍຊິມີຫ້ອງນ້ຳສະດວກ ນີ້ເນາະ ບັນຍາກາດ ຄືວ່າຫັ້ນລະ. ໄປ ໄປ ໄປ. ໂອ້ ບໍ່ໄດ້ໄປເຝົ້າຜູ້ນັ້ນເນາະ ໄປຫາຜູ້ນັ້ນກ່ອນ ບໍ່ໄດ້ໄປຫາໝູ່ກ່ອນ. ຄັກໆໆ. ອໍ ມາແຕ່ໄຖນາບໍ່? ບັນຍາກາດຂອງບ້ານນີ້ກໍມ່ວນຫຼາຍພີ່ນ້ອງ. ມາຮັກອີ່ຫຼີ. ຜູ້ຍິງຜູ້ຊາຍ? ຊາຍ. ເອີ ບັນຍາກາດ. ກຳລັງມາແຕ່ສວນເນາະ ແມ່ນມາແຕ່ນາ ຍາມນີ້ເນາະ ຊ່ວງນີ້ກໍຄືຊ່ວງທີ່ເຂົາເຈົ້າໄຖນາ ຫຼືວ່າດຳນາພີ່ນ້ອງ. ບັດນີ້ກໍປະມານນີ້ແຫຼະ ໃນປະມານນີ້ ພວກນີ້ກຳລັງມາແຕ່ດຳນາເນາະ. ມາແຕ່ດຳນາບໍ່? ໂອ້ ດຸ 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 ເປັນຄົນດຸຄົນໝັ່ນເດີ. ສາວຜູ້ສາວພີ່ນ້ອງ. ໜຶ່ງໃສ່ກະ ໜຶ່ງກະໄປບໍ່ໄດ້ຮອດ. ມັນບໍ່ຮອດ. ຂ້ອຍໃຊ້ເອງກະມີ ຂ້ອຍຂາຍກະມີ. ໄດ້ຢາກເອົາ. ຄັນຂາຍນີ້ປະມານຜືນໜຶ່ງເທົ່າໃດ? 700,000. ເອີ ຊຸດໜຶ່ງ. ອໍ ຊຸດໜຶ່ງເນາະ ມັນມີກັບເສື້ອເລີຍບໍ່? ເອີ ມີກັບເສື້ອ. ອໍ ກັບເສື້ອ ອັນນັ້ນສອງ 22 ກໍໄດ້ 24 ກໍໄດ້. ແມ່ນ ອີງຕາມຢາກໄດ້. ເຮັດເປັນໝົດເນາະ. ຈະໄດ້ຊິເອົາ. ບໍ່ ບໍ່ ຖາມຊື່ ຢາກໄດ້ຢູ່ ແຕ່ຍັງເງິນບໍ່ມີ. ບໍ່ມີເງິນ. ຍ້າຍມາແຕ່ກັນດອນກະລຶມດົນແລ້ວເນາະ. ເອີ ດົນ 30 ປາຍປີ. 30 ປາຍແລ້ວເນາະ. ປີ 96 ຍົກຍ້າຍມາ. ໂອ້ ປີ 96 ກໍຈຶ່ງຍ້າຍມາຢູ່ທ່າແຕງນີ້ເນາະ. ເອີ ຍ້າຍໝົດເລີຍບໍ່ ແຕ່ພຸ້ນແຕ່? ຍ້າຍໝົດເລີຍ. ເອີ ຍ້າຍໝົດ. ແຕ່ວ່າຂ້ອຍໄປຄືຍັງເຂົາວ່າກັນດອນອີກຢູ່. ກໍຍັງແຫຼະ ເຂົາ ລາວກັບ. ເອີ ກັບໄປຢູ່ຄືນອີກເນາະ. ເອີ ຄິດຮອດບ້ານເນາະ. ຄິດຮອດບ້ານເກົ່າ. ເອີ ຢູ່ 5 ປີກໍກັບເມືອອີກ. ເອີໆ ຄິດຮອດແຕ່ບ້ານເກົ່າ. ສະບາຍຫາກິນຫາຢາກແລ້ວຈະແຖວພຸ້ນ. ເພາະວ່າສັດຍັງຫຼາຍເນາະ ຢູ່ຫັ້ນເນາະ. ຕະກີ້ນີ້ຈົນ ບໍ່ຫຼາຍປານໃດ ເຂົາມາຢູ່ຫັ້ນຫຼາຍ. ດຽວນີ້ນີ້ບໍ່ໄດ້ ພວກເມືອງກະລຶມນີ້ມາຂຶ້ນຍິງ. ອໍ ຫາຍິງຫາຢາກ. ເອີ ແຕ່ວ່າຂ້ອຍໄປກໍໄອ້ຕົ້ນຢູ່ໄດ້ ເພາະວ່າເຂົາບໍ່ມີເຂົ້າກິນໃນຫັ້ນນະ. ເອີ ກໍແມ່ນ ເຂົາໄປເຈາະມັນແຕ່ບ້ານລຸ່ມຫັ້ນ ເຂົາຂຶ້ນເທິງຂຶ້ນຄອຍ. ດຽວນີ້ກໍພວກກັບກໍຜູ້ດອຍກໍມີແຕ່ກິນມັນ. ເອີ ໄປຂໍນຳພວກບ້ານຍຸບ ບ້ານນາຮັງ. ເອີ ແມ່ນແຫຼະ ເຂົາໄປຮອກຂໍທາງລຸ່ມເຂົາວ່າ. ເອີ ຂຶ້ນພູລົງຄອຍ. ແມ່ນ ໆ ເຈາະບໍ່ໄດ້. ເຂົາວ່າຊິເຮັດສວນມັນ ກໍວ່າຕົວເອງເຮັດບໍ່ໄຫວ ເຂົາວ່າມີຄວາຍຫຼາຍ ຄວາຍໄປຕຳໝົດ ເຂົາວ່າ. ເອີ ເຮັດເລື່ອງເຮັດ ກໍເຮັດສວນມັນຫາກບໍ່ໄດ້. ແຕ່ປູ່ຍ່າຕາຍາຍ. ໂດຍ ພວກອັນນັ້ນນັ້ນ ບ້ານຕໍ່ອອກມາທີ່ນີ້ອັນກະບ້ານເກົ່າຄືກັນ. ຢູ່ພຸ້ນຢູ່ເທິງອັນບ້ານເກົ່າຊອດ. ຂ້ອຍກໍໄປຢູ່ໄດ້ ຢູ່ບ້ານກັນດອນກະລຶມຫັ້ນ ດົນໄດ໋ ຂ້ອຍໄປຢູ່ປະມານ 10 ປາຍມື້ພຸ້ນ. ລູກເພິ່ນຢູ່ໃສ? ຢູ່ສາລະວັນ. ນີ້ມາຢູ່ເຮັດຫຍັງ? ມາຫຼິ້ນ ມາຖ່າຍຄລິບ ແມ່ນແຫຼະ ຖ່າຍຄລິບ. ເອີ ກິນເຂົ້າຍັງເຂົາລ້ຽງ? ເຂົ້າມັນ. ໂອເຄເນາະ ເຮົາກໍພໍດີ ບ່າວໂມຍກໍຊິຍ່າງ ເລາະໄປພຸ້ນເລີຍ ແລ້ວກໍຊິຍ່າງເມືອເລີຍເນາະພີ່ນ້ອງ. ໂອ້ ຄົນຫຼາຍຢູ່ເທິງເຮືອນເນາະພີ່ນ້ອງ. ນີ້ເນາະ ບ່າວໂມຍກໍຊິຍ່າງເມືອແລ້ວພີ່ນ້ອງ ວ່າໄດ້ຖ່າຍແລ້ວໃນເຂດບ້ານນີ້ເນາະພີ່ນ້ອງ. ແຕ່ກັນດອນກໍຄືກັນດອນ ມີກັນດອນກະລຶມ ແລະ ກັນດອນທ່າແຕງນີ້ເນາະພີ່ນ້ອງ. ມັນມີສອງບ້ານນະເດີ. ອັນນີ້ຄືເຂົາເຈົ້າຍ້າຍມາຢູ່ທ່າແຕງ. ເດີນທັບທາງກັບເລີຍແລ້ວນີ້. ນີ້ກໍເດັກນ້ອຍຢູ່ພີ່ນ້ອງ. ເພີນເນາະ. ກັນດອນຢູ່ກະລຶມສະບາຍ ເພີນ ມໍ່ໆກໍມີ. ນີ້ເຮົາກໍຈະເຂົ້າໄປເບິ່ງທາງນີ້ພີ່ນ້ອງ. ນີ້ພີ່ນ້ອງ ໃນໝູ່ບ້ານນີ້ກໍປະມານນີ້ແຫຼະ. ນີ້ເສັ້ນທາງນີ້ ໄປທາງນີ້ກ່ອນ. ງຽບໆເດ້ໝູ່ບ້ານນີ້ເນາະ ຍາມແລງປະມານນີ້ແຫຼະ. ແຕ່ວ່າບ່າວໂມຍກໍຊິກັບກ່ອນ ເພາະວ່າງຽບໄປເລີຍ ບໍ່ເຄີຍຖ່າຍແດ່ພີ່ນ້ອງ ເລີຍເຂີນໆໜ້ອຍໜຶ່ງ. ເພາະໂລກນີ້ມີເທີພຽງຜູ້ດຽວ. ສະບາຍດີ. ເອົານ້ຳເດີຫຼ້າເອີຍ ເອົານ້ຳມາ ເອົານ້ຳນຳລຸງເນາະ. ອາບນ້ຳ. ບ່າວໂມຍຄິດວ່າຊິເມືອພີ່ນ້ອງ ສຸດທ້າຍມາພໍ້ຜູ້ສາວພີ່ນ້ອງ. ໂອ້ ເບິ່ງແຕ່ເຖົ້າຄົມເປັນຜູ້ເວົ້າເອົາ. 12 ປີນີ້ສ້າງຄອບຄົວຍັງບໍ່ໄດ້ ແຕ່ເຈົ້ານີ້ໄດ້ແລ້ວເນາະ. ເຖົ້າແລ້ວ ເຖົ້າແລ້ວ. ຍັງບໍ່ທັນເຖົ້າ ໂອ້ ຍັງບໍ່ທັນເຖົ້າ. ເປັນຕາສົງສານເດ້ ເປັນຕາສົງສານເດ້ຜູ້ເປັນນ້ອງ. ອ້າຍນ້ອງກັນບໍ່? ພຸດສະຫວັດ ອີຫຍັງເກາະ? ພຸດສະໄໝ. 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 ອໍ ນ້ອງພົນຫົວເນາະ. ອັນນີ້ຄືນ້ອງຄິວ ນ້ອງຄິວ ແລ້ວກໍສ່ວນນ້ອງພຸດສະໄໝ ຖ້າມີຄົນມັກກໍພ້ອມສ້າງຄອບສ້າງຄົວນຳເພິ່ນບໍ່? ພ້ອມບໍ່ ຫຼືວ່າຍັງອີກ? ຖ້າອີກ. ພ້ອມແລ້ວ? ຍັງ. ພ້ອມແລ້ວ. ໂອ້ ພ້ອມແລ້ວ ຜູ້ເປັນນ້ອງນີ້ພ້ອມເນາະ. ເສັດເລີຍນະ ແມ່ຍິ້ມເປື່ອຍໆເນາະ ຊິໄດ້ລູກເຂີຍແລ້ວບັດນີ້. ໂອ້ ພ້ອມແທ້. ປະມານຈັກອາທິດແລ້ວ ສານນີ້? ໂອ້ ອ້າຍຂໍອະນຸຍາດລົງ ສານສິ້ນປະມານຈັກອາທິດ? ໄດ້ເນາະ. ສິ້ນແລ້ວ ຕອນແຫຼະ ຄັນຕຳຕະຫຼອດ ຄັນມັນຕຳກໍປະມານ ເດືອນໜຶ່ງ ສອງສາມອາທິດ. ໂອ້ ເດືອນໜຶ່ງ ອັນນີ້ສອງສາມອາທິດ. ອັນນີ້ຄືພໍ່ຄ້າເພິ່ນສົນໃຈ ສອງສາມອາທິດ. ສິ້ນ ຫຼືວ່າ ໂອ້ ຜ້າຕ່າງຫູຂອງຊົນເຜົ່າ. ແມ່ນອີ່ຫຼີ ຍາກອີ່ຫຼີ. ເອົາ ວັນນີ້ກໍມາໂດຍທີມງານເຮົາ ຢອກໆໆ ທຸກຄົນ. ສະບາຍ. ເບິ່ງນີ້ຂ້ອຍກໍຍຸງແລ້ວນີ້. ບໍ່ໄດ້ເຮັດກິນ ບໍ່ໄດ້ເຮັດກິນ. ພີ່ເອື້ອຍ ເຈົ້າບໍ່ເຮັດຫວາ? ລໍຖ້າໃຫ້ ລູກແມ່ບໍ່ນີ້ ເນາະ ອະນາຄົດ ເນາະ ລູກສາວແມ່ບໍ່? ແມ່ນ. ໂອ້ ຄັກເວີຍ ແມ່ມີລູກສາວນີ້ຄັກ ເລີຍ. ເລືອກເອົາເລີຍ ເລືອກເອົາເລີຍ ໃຫ້ FC ຢອກໆໆ. ຄ່າດອງອ້າຍຊິໄຫວຢູ່ບໍ່? ຕ້ອງຖາມແມ່ພຸ້ນແຫຼະເນາະ ຄ່າດອງແພງ. ຄວາຍສອງໂຕ ຄວາຍສອງໂຕ. ໂອ້ ຄວາຍສອງໂຕ ເອົາເບິດສອງເລີຍ ແມ່ນບໍ່? ແນວນັ້ນບໍ່? ບໍ່. ໂອ້ ທາງເດີນກໍມີແມ່ໃຫຍ່. ຄືຕອນນີ້ເນາະ ບ່າວໂມຍກໍວ່າຊິເມືອເດ້ ແຕ່ພໍດີໂທຫາບ່າວຄົມ ບ່າວຄົມກໍວ່າມີຜູ້ສາວ. ໂອ້ ດີໃຈແຫຼະບ່າວໂມຍ ກໍເລີຍໄດ້ພໍ້ສາວສອງຄົນອ້າຍນ້ອງກັນພີ່ນ້ອງ. ກັບບໍ່ ຍິ້ມຫວານໆ. ເຈົ້າກິນເຂົ້າກັບຫຍັງແຕ່ລະມື້? ໂອ້ໂຫ. ຈຸກໂລດແຫຼະນີ້. ກິນກັບແຈ່ວ ກິນເຂົ້າກັບແຈ່ວ ແມ່ນບໍ່ ຜົວຍິງລາວ ກິນກັບໜໍ່ໄມ້. ໂອ້ ກິນກັບໜໍ່ໄມ້. ຍັງຮຽນບໍ່ຜູ້ນັ້ນ? ເຈົ້າຍັງຮຽນບໍ່? ຮຽນຈົບແລ້ວຈ້າ. ໂອ້ ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງ? ເປັນເອື້ອຍຈ້າ. ເອີ ເຈົ້າເປັນເອື້ອຍເນາະ ຜູ້ນັ້ນເປັນນ້ອງເນາະ. ແມ່ນ. ເຈົ້າຈັກປີແຫຼະ? 24. 24. ຜູ້ນັ້ນເດ້? 23. ໂອ້ຍ 22. ເຈັດ. 18 ແມ່ນ. 21. 21. ຜູ້ນີ້ 24 ຜູ້ນີ້ 21 ເນາະ. ເອີ ເມື່ອກີ້ວ່າ 18 21 ກັບ 24. ຊື່ຈັ່ງໃດ? ໂອ້ຍ ຍັງ ພຸດ ພຸດ. ຜູ້ນັ້ນເດ້? ພຸດສະຫວັນ ອັນນີ້ນ້ອງ. ຮະ? ພຸດສະໄໝ ພຸດສະໄໝ ພຸດສະໄໝ. ຜູ້ນ້ອງເດ້? ອະໄລວະ ເຮົາຈະມາປ່ຽນຊື່ໄວໃຫ້ນ້ອງ. ຄໍສະລະອິວຫວາ ຄິວຫວາ? ໂອ້ ປ່ຽນຊື່ໄວເລີຍ. ພຸດສະໄໝ ພຸດສະໄໝ ພຸດສະຫວັນນີ້ຫຍັງກໍໄດ້. ໂອ້ ພຸດສະໄໝກັບ ນ້ອງຄິວ ຄິວເນາະ ນ້ອງຄິວເນາະ. ໂອ້ ຊື່ເປັນຕາແພງອີ່ຫຼີ. ເຮົາຕ້ອງຢູ່ໄກໆ ເພິ່ນຊິຄິວເຮົາ. ອ້າວ ບໍ່ຂະໜາດນັ້ນ. ເອີ ຢອກໆໆ. ເອົາໆ ນັ້ນແຫຼະ ຊິກຽມໄປໃສ ຄືວ່າເອົາຜ້ານີ້ໄປອາບນ້ຳບໍ່ລະ? ອາບນ້ຳຢູ່ໃສ? ໂອ້ ມີຫ້ອງນ້ຳຢູ່ນີ້ເລີຍ. ສະດວກສະບາຍເລີຍ. ບໍ່ ຕາມຮີດທາງບ້ານເຮົານີ້ ຖ້າເຮົາສ້າງຄອບສ້າງຄົວ ຜູ້ຍິງໄປຢູ່ນຳຜົວບໍ່ ຫຼືວ່າຜູ້ຊາຍຕ້ອງໄປຢູ່ນຳຜູ້ຍິງ? ສ່ວນຫຼາຍ ກໍໄດ້ ອີງຕາມນີ້. ເອົາ ກໍລະນີ ອີງຕາມຕົກລົງກັນແຫຼະຕົວນີ້. ສົມມຸດນະ ຜົວເຮົາເປັນຄົນຕ່າງແຂວງນີ້ ແລ້ວເຈົ້າຢາກໃຫ້ໄປຢູ່ກໍໄປໄດ້ນະ? ໄດ້. ນ້ອງພຸດສະໄໝ ເອົາ ປ່ຽນຄວາມຈຳຂອງຕິກຕັອກ ພຸດສະໄໝໄດ້ເນາະ. ນີ້ເດີ ນ້ອງເພິ່ນວ່າໄດ້ເດີ ນ້ອງຄິວ ສາມາດແຕ່ງເມືອເຮືອນໄດ້ເດີ. ໄປຢູ່ນຳຜົວໄດ້ບໍ່? ໄດ້. ອ້າວ ວາດສະໜາຜູ້ໃດເດ້ ຢູ່ບ້ານນີ້. ແມ່ມີແຕ່ລູກສາວສອງຄົນບໍ່? ສອງຄົນບໍ່ ລູກສາວແມ່ບໍ່? ເຈັດ. ເຈັດຄົນລູກສາວ. ບໍ່ ລູກສາວ ລູກສາວສາມ ສາມ. ອໍ ແຕ່ວ່າລູກ ອໍ ແມ່ ລູກສາວສີ່ຄົນ. ລູກສາວສີ່ເນາະ. ເອົາແຫຼະ ເອີ ສີ່ ສີ່ຄົນເນາະ. ເອົາແຫຼະ ເອົາຕິດຕະຫຼອດນ້ອງຄົນ. ຜູ້ໜຶ່ງອັນໄປຮຽນ ຜູ້ໜຶ່ງໄປຮຽນຢູ່ວຽງ. ອໍ ໄປຮຽນຢູ່ວຽງ. ຜູ້ເປັນນ້ອງນະ ຄືລູກສາວຂອງແມ່ເພິ່ນກະ ຫຼັງຜູ້ນີ້ ຫຼັງຜູ້ນີ້ນະ. ອັນນີ້ໄປຮຽນຢູ່ໃສຕໍ່? ບໍ່ໄດ້ຮຽນຕໍ່ເນາະ. ຄືເວົ້າເມື່ອກີ້ນີ້ແຫຼະ ຮຽນ ກຳລັງຊິ ອໍ ກຳລັງຊິສ້າງຄອບສ້າງຄົວແລ້ວອະນາຄົດນີ້. ແລະນ້ອງພຸດສະໄໝນີ້ຈົບແຕ່ດົນແລ້ວເນາະ. ອາຍຸ 24 ປີ. ໂອ້ ຍັງເອາະໆຢູ່ດອກ 24. ໂອ້ຍ ສຸດຍອດ. ໂອ້ ມີ ລູກແມ່ຍັງເລືອກຢູ່ຕອນນີ້ຫັ້ນນະ ບໍ່ແມ່ນວ່າບໍ່ເອົາ. ຍັງເລືອກວ່າຜູ້ໃດເດ້ຖືກໃຈ. ແມ່ວ່າບໍ່ມີໃຜມັກບໍ່? ແມ່ວ່າບໍ່ມີໃຜມັກລູກສາວບໍ່? ເອີ ເອົາບໍ່ ລູກເຂີຍຊິເອົາໃຫ້. ເອົາແລ້ວ. ເອີ ອ້າຍ ແມ່ເພິ່ນວ່າຢາກໄດ້ລູກເຂີຍແຕ່ຢ້ານບໍ່ມີໃຜມັກ ຕອນໜ້າ. ເອີ ດຽວມີ ດຽວມີເນາະຫຼານເນາະ. ແມ່ວ່າຢາກໄດ້ ບັດລູກວ່າບໍ່ຢາກໄດ້ ຢ່າງນັ້ນເສັດເດ້. ສຸດຍອດ ງາມ ງາມແບບທຳມະຊາດເດ້ ເພິ່ນບໍ່ໄດ້ຕົກແຕ່ງອີ່ຫຍັງໃດ ໜ້າຕາ. ແມ່ນໆ ພີ່ນ້ອງ ງາມທຳມະຊາດເລີຍ. ສາວກັນດອນ ເອີ ແມ່ນແຫຼະ ສາວກັນດອນທ່າແຕງເດີນີ້ເດີ. ນ້ອງຄິວກໍງາມ. ແຕ່ວ່າສາວກັນດອນກະລຶມ ພີ່ນ້ອງກໍເຫັນແລ້ວເນາະ ໃນຄລິບຂອງເບົາໂມຍເດີ. ແຕ່ນີ້ກໍຄືສາວກັນດອນທ່າແຕງອີກ ທີ່ເບົາໂມຍໄດ້ພໍ້ມື້ນີ້ເນາະ. ແຕ່ກີ້ບ້ານເຮົາກໍຍ້າຍມາຈາກພູດອຍບໍ່? ແມ່ນ. ບາດນີ້ຊິບໍ່ຍ້າຍໄປໃສເລີຍບໍ່? ຊິຢູ່ນີ້ເລີຍ. ສະແດງວ່າພວກເຈົ້ານີ້ເກີດຢູ່ນີ້ເນາະ? ແມ່ນ. ຢູ່ນີ້. ອໍ ບໍ່ໄດ້ຍ້າຍໄປໃສເນາະຫຼານເນາະ? ບໍ່ຍ້າຍໄປຢູ່ນຳຜົວເນາະ? ເອີ ເພິ່ນຕອບແລ້ວ ຜິດລັອກແລ້ວ ເພິ່ນວ່າຕ້ອງໄປຢູ່ນຳຜົວ. ບໍ່ຢາກມາຢູ່ກັນດອນບໍ່? ເອີຍ ກັນດອນກະລຶມ. ເອົາ ທຸກຄົນ ເຮົາກໍປະມານນີ້ໄດ້ ມາຫຼິ້ນມາທ່ຽວ ມາສຳຜັດບັນຍາກາດ ເນາະ ວິຖີຊີວິດຍາມແລງໆ ມາຫຍອກນ້ອງເພິ່ນກໍມ່ວນນຳໄດ໋ ຢູ່ທີ່ໝູ່ບ້ານ ແຕ່ວ່າມີພີ່ນ້ອງ ເມືອງທ່າແຕງ. ຊື່ຈັ່ງໃດພີ່ນ້ອງເຈົ້າຢູ່ພຸ້ນ? ມື້ໜ້າເຮົາມາຫຼິ້ນມາສຳຜັດບັນຍາກາດມາ ມີຫຼາຍຄົນບໍ່? ຂ້ອຍໄປຢູ່ຫັ້ນ ມື້ອື່ນຂ້ອຍກໍຊິໄປຫັ້ນອີກ. ທາງອັນນັ້ນກັນດອນເກົ່າບໍ່? ແມ່ນ. ແຕ່ວ່າເຮົາຍັງມີ ຊິໄປຢູ່ຫັ້ນອີກ. ທີ່ຈະໄປຖ່າຍຄລິບ ກໍມ່ວນຢູ່ ແຕ່ວ່າບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ສັນຍານໂທກໍບໍ່ມີ. ຂໍໃຫ້ພວກທຸກຄົນຢູ່ດີມີແຮງເດີ ລ່ຳລວຍ ລ່ຳລວຍເດີທຸກຄົນ. ໂອ້ຍ ຂອບຄຸນຂອບໃຈຫຼາຍໆລະ ອາດຈະໄດ້ໄປກ່ອນເດີ. ຂອບໃຈ ຂອບໃຈ. ໄປກ່ອນເດີ ໂດຍ ໄປໂລດເດີ. ເຈົ້າຊິຢູ່ນີ້ບໍ່? ຂ້ອຍຊິຢູ່ນີ້ກ່ອນຄືນໜຶ່ງ ມື້ອື່ນກ່ອນຈະມາຮັບຂ້ອຍເດີ. ຢອກ ຢອກ ຢອກ. ຫຼິ້ນເຟສຢູ່ບໍ່? ບາງທີເວລາອ້າຍມາອາດຈະໄດ້ຕິດຕໍ່ ເອີ ມື້ນີ້ອ້າຍມາເດີ ຢູ່ບ້ານບໍ່ ຢູ່ເຮືອນບໍ່? ໂອ້ ຂ້ອຍຊິຈື່ ຂ້ອຍຊິເຮັດຄວາມຊົງຈຳເອົາເດີ ຈື່ເອົາເດີ ແຕ່ວ່າ ອັນນີ້ແຫຼະພີ່ນ້ອງ ຄືບ່າວໂມຍກໍດີໃຈແຫຼະ ໄດ້ເຫັນພວກນ້ອງໆເພິ່ນ. ພາສາລາວ ພາສາລາວເນາະ. ເອົາ ຈັບໜ້ອຍໜຶ່ງ ພາສາລາວບໍ່ເປັນຫຍັງຕິເນາະ. ພາສາລາວ. ໃດຂອງຜູ້ນ້ອງເອກເອີຍ ມີບໍ່? ດຽວເພິ່ນຫາເລີຍເຫັນວ່າໂປຣໄຟລ໌ແຟນເພິ່ນເຊັດ. ບໍ່ມີ. ໂອ້ ຜູ້ເປັນເອື້ອຍໃຈບໍລິສຸດເນາະ ບໍ່ມີແຟນ. ຜູ້ເປັນນ້ອງນີ້ຄືຊິມີດອກ. ໂອ້ ຜູ້ສອງເອື້ອຍນ້ອງເລີຍບັດນີ້. ແມ່ນ. ຈະແມ່ນຮັກແພງກັນເນາະ. ນ້ອງຄິວ ແລ້ວກໍນ້ອງພຸດແມ່ນບໍ່? ໂດຍ. ນ້ອງເພິ່ນກໍຮັກເດ້ພີ່ນ້ອງ. ໄດ້ ນ້ອງຫຼ້າ ນ້ອຍ ມີບໍ່? ໄອ້ຍຳ ມີແຟນຫວາ? ບໍ່ແມ່ນມີເຟສເດ້ ມີແຟນເດ້. ຊິບໍ່ລໍ ແມ່ນ ສາຍຈິດບໍ່? ໂດຍ. ໃຈດີ ໃຈດີ. ສະບາຍດີພີ່ນ້ອງ ຕອນນີ້ກະບ່າວໂມຍຢູ່ໃນໝູ່ບ້ານທ່າແຕງພີ່ນ້ອງ ໝູ່ບ້ານທ່າແຕງ ໝູ່ບ້ານກັນດອນ ກໍເລີຍໄດ້ພໍ້ພວກນ້ອງໆເພິ່ນເນາະ ກໍຄືຊາວພຸດກັບຊາວຄິວພີ່ນ້ອງ. ນ້ອງໆເພິ່ນກໍໜ້າຮັກເນາະ ແລ້ວກໍພິເສດກໍຕ້ອງຢ່າລືມແມ່ເພິ່ນເນາະ ແມ່ຢູ່ທາງນັ້ນເດີເນາະ. ກໍຄືບ່າວໂມຍກໍດີໃຈທີ່ໄດ້ມາໃນບ້ານກັນດອນນີ້ກໍໄດ້ພໍ້ເນາະ ແຕ່ວ່າບ່າວໂມຍໄປໃນໝູ່ບ້ານນີ້ກໍປະມານສາມເທື່ອແລ້ວ ແຕ່ບໍ່ເຄີຍພໍ້ພວກນ້ອງໆເພິ່ນເດ້ ນີ້ເນາະ. ສົນໃຈຜູ້ໃດກໍເລືອກເອົາຜູ້ນັ້ນເດີ ກໍສ່ຳນີ້ແຫຼະ. ໃຈຜູ້ທ້າຍແຫຼະ ສົນໃຈຜູ້ນີ້ກໍເອົາ. ໂອເຄ ໂອເຄ ໂອ້ ດີໃຈແລ້ວໄດ້ຖ່າຍ. ສະບາຍດີພີ່ນ້ອງ ຕອນນີ້ກໍຄືບ່າວໂມຍກະ ຄລິບຂອງບ່າວໂມຍຢູ່ໃນໝູ່ບ້ານກັນດອນກະສິ້ນສຸດປະມານນີ້ແລ້ວເນາະພີ່ນ້ອງ. ແຕ່ບ່າວໂມຍກໍໄດ້ຍ່າງເລາະໃນໝູ່ບ້ານນີ້ເນາະ ຄືພີ່ນ້ອງໄດ້ເຫັນແລ້ວເນາະພີ່ນ້ອງ. ກໍຄືຝາກພີ່ນ້ອງທຸກຄົນທີ່ເຂົ້າມາເບິ່ງມາຊົມ ກໍຝາກໃຫ້ຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂມຍໃນການເຮັດຄລິບຕໍ່ໄປພີ່ນ້ອງ. ອັນນີ້ກໍຄືວິວໃນໝູ່ບ້ານເນາະພີ່ນ້ອງ ວິວບັນຍາກາດລອບໆພີ່ນ້ອງ ໃນໝູ່ບ້ານກັນດອນນະພີ່ນ້ອງ. ນີ້ ກໍເລີຍມື້ນີ້ກໍບໍ່ໄດ້ພໍ້ຜູ້ສາວປານໃດເນາະ ບ່າວໂມຍກໍໄປຄັ້ງແລກໃນໝູ່ບ້ານນີ້ເນາະ ເລີຍອາຍໜ້ອຍໜຶ່ງເນາະ. ແຕ່ວ່າຄລິບນີ້ກໍສ່ຳນີ້ເນາະ ໂຊກດີທຸກຄົນ.